ກາບສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ, ມື້ນີ້ກະພົບກັບຊ່ອງນ້ອງຝົນອີກເຊັ່ນເກົ່າເຊັ່ນເຄີຍ. ກະຄືເນາະ ມື້ນີ້ເຮົາຈະໄປງານເນາະ ໄປງານແຕ່ງ. ກະຄືເຮົາບໍ່ໄດ້ບັດດອກພໍ່ແມ່ພີ່ນ້ອງ, ກະເຮົາໄປຖ່າຍຊື່ໆ ແລ້ວກະໄປເອົານ້ອງແຊນວິດເນາະ, ກະໃຫ້ອັນນ້າ ໃຫ້ສາວຫຼ້າເພິ່ນແບບໄປກິນເຫຼົ້າກິນເບຍ ແລ້ວກະຄືແບບໃຫ້ນ້າເພິ່ນໄດ້ຖ່າຍຄລິບແດ່ພໍ່ແມ່ພີ່ນ້ອງ. ກະຄືຈະແມ່ນງານຂອງແບບແມ່ນພີ່ນ້ອງເນາະ ກະເປັນຄົນລາວ ແຕ່ວ່າເອົາຜົວແບບຜົວຕ່າງຊາດເນາະ, ກະຄືອັນເອົາຄົນຈີນເນາະ ເນາະ. ກະເຮົາກໍຈະໄປເບິ່ງພ້ອມໆກັນເລີຍວ່າງານນີ້ຈະຈັດໃຫຍ່ຫຼືວ່າຈັດນ້ອຍເນາະ, ໄປເບິ່ງພ້ອມໆກັນເລີຍ. ສາວ ຮະ ແລະກໍຂໍເຊີນທ່ານເຈົ້າພາບເພິ່ນວ່າຈັ່ງຊັ້ນເນາະ, ຂໍເຊີນທ່ານເຈົ້າພາບເພິ່ນຂຶ້ນມາຕັ້ງເນາະ. ນີ້ ຂຶ້ນມາເດີ ແລ້ວກໍຂໍມືກ້ອງເດີ ມືກ້ອງເດີເນາະ ມືກ້ອງຖ່າຍ ມືກ້ອງຖ່າຍຮູບເພິ່ນເນາະ. ເຮີ້ຍ ລູກ ນີ້ ເຈົ້າພາບທາງຝ່າຍຍິງມາຄົບຖ້ວນແລ້ວບໍ່? ເອົາເຈົ້າພາບທາງຝ່າຍຍິງຂຶ້ນມາ ທາງສະຖານທີ່ຂອງເຮົາ ແລ້ວກໍຂໍຮຽນເຊີນຜູ້ຕາງໜ້າກ້າວຂຶ້ນມາກ່າວຄຳໂອວາດເນາະ ໃຫ້ກັບບັນດາທ່ານບັນດາແຂກເຫຼົ່ານີ້ ເປັນຫຍັງກະ ພຸ້ນລົງນຳເພິ່ນວ່າຈັ່ງຊັ້ນເນາະ. ເຈົ້າພາບທາງຝ່າຍຍິງຢູ່ຝັ່ງຊ້າຍເນາະ ທາງເຈົ້າພາບທາງເຈົ້າບ່າວຢູ່ທາງຝັ່ງຂວາ ຍິງຢູ່ຊ້າຍ ຊາຍຢູ່ຂວາ ວ່າຈັ່ງຊັ້ນເດີ. ເພິ່ນກຳລັງຈັດຢູ່ວ່າຈັ່ງຊັ້ນເດ້ເນາະ. ຍັງສັບສົນກັນຢູ່ວ່າຈັ່ງຊັ້ນເນາະ ຍັງສັບສົນກັນຢູ່ ຝ່າຍຊາຍຍິງຢູ່ຊ້າຍ ຊາຍຢູ່ຂວາ ວ່າຈັ່ງຊັ້ນເດີເນາະ. ເອົາ ກຳລັງຈັດກັນຢູ່ວ່າຈັ່ງຊັ້ນເດີ. ຫຼັງຈາກຈັດກັນແລ້ວ ແລ້ວກໍຂໍຮຽນເຊີນທາງຄູ່ບ່າວສາວແດ່ວ່າຈັ່ງຊັ້ນເນາະ. ມີແມ່ນຫຍັງກະ ເຈົ້າ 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 ເນາະ. ແລະກະຂໍຮຽນເຊີນທາງເຈົ້າພາບເດີ ເຈົ້າພາບທັງຝ່າຍຍິງກໍໄດ້ ຝ່າຍຊາຍກໍໄດ້ ຂຶ້ນມາກັບຄຳໂອວາດໃຫ້ກັບບັນດາທ່ານບັນດາແຂກນຳກັນສາກ່ອນເນາະ. ເອົາ ຖ່າຍຮູບຖ່າຍຮອຍນຳກັນສາກ່ອນເດີເນາະ ຖ່າຍຮູບຖ່າຍຮອຍນຳກັນສາກ່ອນເນາະ. ເອົາ ງານດອງຢູ່ ງານແຕ່ງຢູ່ປະເທດລາວເຮົາກໍເປັນຈັ່ງຊີ້ລະ ເພິ່ນວ່າເນາະ. ອັນໃດບໍ່ຖືກບໍ່ຕ້ອງ ອັນໃດມັນບໍ່ ເຈົ້າບໍ່ແຈ້ງກໍຕ້ອງຂໍໂທດຂໍອະໄພ. ແລ້ວກໍພົ້ນສາ ກໍມາຊີວິດຍິ່ງໃຫຍ່ໄວ້ຜູ້ດຽວກັນ ຕ່າງກໍສັດທາຍຶດໝັ້ນ ໃຝ່ຝັນເຖິງວັນວິວາ ພໍ່ແມ່ຍາດຕາເຂດກໍຊ່ວຍເສີມສ້າງ ຊ່ວຍເປັນສາລະທຸກຢ່າງ ໃຫ້ສົມດັ່ງປາດຖະໜາ ໃຫ້ຄຸນຄົນສົມຮັກສົມດັ່ງບູຮານ ພີ່ນ້ອງຄືຄວາມພໍ່ນາ ຝາກເຂົ້າມາໃຫ້ເປັນຮອຍໃສ ຈົບຄວາມຮັກໃຫ້ຍືນຍາວນານ ຢາກເປັນບ້ານຢູ່ວັດເຮົາໄປ ຊັບສິນເງິນທອງ ຂອງເຈົ້າເມືອງນ້ອງຫຼັ່ງໄຫຼ ແມ່ນເກີດຢູ່ທີ່ໃດ ໃຫ້ເລີກດ້ວຍວິພາ ບ້ານທີ່ທັງສອງ ໝາຍຄວາມເປັນຄູ່ກັນແລ້ວ ເປັນຜົວເປັນເມຍແລ້ວ ແມ່ນແລ້ວກໍຄວນສຶກສາ ແມ່ນຍາດທາງເຮັດໃຫ້ອະໄພໃຫ້ກັນ ດວງໃຈສອງຈົງຍຶດໝັ້ນ ຕໍ່ຄວາມຜົວດຽວເມຍດຽວ. ເອົາແກ້ວເດີ ແກ້ວ ເອົາແກ້ວເດີ ເຈົ້າບ່າວເຈົ້າສາວແກ້ວເດີ ເອົາແກ້ວໄປແດ່ ເຮີ້ຍ ເຮີ້ຍ. ເອົາກ່ຽວຊັບທ້າຍເດີ ກ່ຽວຊັບທ້າຍເດີ ເອົາເຈົ້າບ່າວເຈົ້າສາວເດີ ເອົາກ່ຽວໄປຍິບໃສ່ກັນແດ່ເນາະ ນີ້ ນີ້ ເອົາ ຈອດ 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 ເອົາ ຕ້ອງຂອບອົກຂອບໃຈເນາະ. ງາມຫຼາຍວ່າຈັ່ງຊັ້ນເນາະ ທາງຄູ່ບ່າວສາວຂອງເຮົາເພິ່ນວ່າ ວ່າຈັ່ງຊັ້ນ ຂໍອວຍພອນໃຫ້ທາງຄູ່ບ່າວສາວ. ເນາະ ຄລິບນີ້ກະບໍ່ມີຫຍັງຫຼາຍ ຜິດພາດປະການໃດກະຂໍໂທດຂໍອະໄພ ສ່ວນວ່າຈະເປັນຄລິບແບບ ຝາກກົດໄລ ກົດແຊ ກົດຊັບສະໄຄຣບ ເພື່ອໃຫ້ນ້ອງຝົນມີກຳລັງໃຈເຮັດຄລິບຕໍ່ໆໄປອີກ. ບາຍ.